ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ນຳພາທ່ານເຂົ້າສູ່ຊ່ອງບ້ານນອກ Channel. ມື້ນີ້ບ່າວບ້ານນອກຊິພາທ່ານຜູ້ຊົມມາເບິ່ງສວນຄົວຂອງຄອບຄົວປ້າໝາຍຢູ່ບ້ານຄຳປາແໜເນາະ ວ່າຊິເປັນຈັ່ງໃດແດ່ ມີຄອບຄົວໃຜແດ່ເນາະ. ໄປເບິ່ງນຳກັນພີ່ນ້ອງ. ຍັງຢູ່. ໃສ່ບັກພິກທາງນີ້. ຮະ? ໃສ່ນັ້ນ ໝາກສະຫຼອກ ໝາກສະຫຼີ ມັນຢ້ານມັນໝົດເນາະ ມັນໝົດ. ຂ້ອຍຢາກໃຫ້ເຈົ້າຫົດເບິ່ງກ່ອນນີ້ ຢາກໃຫ້ເຈົ້າຫົດ ແລ້ວກໍໃຫ້ຫົດ ແລ້ວຈຶ່ງໃຫ້ເຈົ້າປູກ. ບໍ່ເຖິງກໍເດ້ ເອົາລາວເປັນໃສ່ຂຸມນີ້ ນ້ຳນີ້ ລາວກໍຕັກເອົາ. ອັນເຮືອນລາວໄດ້ ໜອງລາວກໍມີ. ໂອ້ ຜັກກາດລາວຄືປູກຈຸ່ມລາຍໃຫຍ່ແທ້ເນາະ. ບໍ່ແມ່ນ ມັນບົງ ຕົວນັ້ນມັນຕາຍໝົດ. ອໍ ເມື່ອຄືນຕົວນັ້ນນະ ມັນໝົດຍອດ. ເພິ່ນໃຫ້ເປັງບໍ່ ເພິ່ນໃຫ້ເປັງໃສ່ຊ່ຳນີ້ນ້ຳຫັ້ນ. ເປັງໃສ່ແຕ່ມື້ນັ້ນຫັ້ນແລ້ວ. ເພິ່ນໃຫ້ໃສ່ ເພິ່ນບໍ່ໄດ້ໃຫ້ໃສ່ເຕັມບໍ່ວະ? ໃສ່ໃຫ້. ງາມໄປໄດ້ຜັກບົ້ງລາວ. ໂອ້ ນະ ຫົດໃໝ່ໆເນາະ ນ້ຳຍັງບໍ່ໄດ້ບົກ. ເຮີ້ຍ ໂຕເບິ່ງດິນກັບຜັກບົ້ງບໍ່ເຂົ້າກັນເນາະ. ແມ່ນ. ນີ້ຜັກບົ້ງນີ້ ຜັກບົ້ງນີ້ກໍບໍ່ເປັນ. ບໍ່ ມັນຫົ່ມ ມັນຫົ່ມ. ບໍ່ແມ່ນ. ມັນຢາກຕາຍມື້ຫັ້ນ. ມັນເປື່ອຍ ເຫັນບໍ່ ເນົ່າ ມັນຫັກ. ຢ່າພ້າວໃສ່ຝຸ່ນດີກວ່າ. ເຈົ້າປູກທາງນັ້ນເດີ ປູກທາງນັ້ນ ເຈົ້າຫົດ. ມາພີ້ ມາພີ້. ອັນນີ້ຜັກຄືເປື່ອຍເນາະ ຫຼືວ່າໂພດນ້ຳບໍ່? ເອີ ຂ້ອຍຢ້ານວ່າຢູ່ ມັນເຂັ້ມຝຸ່ນ. ເອີ ມັນເຂັ້ມຝຸ່ນ. ຈະຫວ່ານເປັນຈຸກເປັນຈຸກ. ສະຫຼັບເອົານະ ບໍ່ໃຫ້ລາວລ້ຽນກັນ ຊິໃຫ້ລາວສະຫຼັບ ສະຫຼັບຕົວນີ້ ນີ້ຄືໝາກເຜັດນີ້. ເອີ ເອີ ໃຫ້ປູກສະຫຼັບເອົາ. ເອົາ ແອວ ມາແລ້ວນະ. ຫົວວິດເພິ່ນ. ໃຊ້ມັນນັ້ນນະ ມີຫຼາຍເບິດຜູ້ຄົນ. ເກືອບແບ່ງໃຫ້ລາວ. ຝຸ່ນເດ້ນີ້ ບໍ່ໄດ້ຄືປູກຢູ່ເຊບ້ານເຮົາ. ເຜັດຫັ້ນນະຍິງ ຍາຍ. ເອີ ຂຸດຄືປູກພິກຫັ້ນແຫຼະ ຂຸດອັນເອື້ອຍ ຈັກເຮືອນນັ້ນ. ໂອ້ ໂອ້ ເອົາເບິດຄູ່ເຮືອນພຸ້ນແຫຼະ ຄັນບໍ່ເບິດຄູ່ເຮືອນເດ້ ດຽວຊິບໍ່ຜິດກັນອີກ. ໝາກເຜັດກໍງາມໆ ປ້າ. ອັນຄອບຄົວຂອງທ້າວແອເດີນີ້ເດີ ຄອບຄົວທ້າວແອ ງາມເລີຍເດ້ ຕົ້ນງາມຫຼາຍ. ຜັກຄອບຄົວທ້າວຂີ້ໄຮ່ນ້ອຍດີເດີ ງາມອີ່ຫຼີ ງາມ ງາມເດ້ເນາະນີ້. ໃກ້ຊິໄດ້ເດັດແລ້ວເດ້ ມັນດອກລະ ມັນດອກຊ່ຳນີ້ ມັນບານແລ້ວຈະເດັດໄປລວກກິນໂລດເດີ. ບໍ່ອອກຫຼາຍກະຢ່າ ມັນຊິແກ່ປະ ເສຍດາຍມັນ. ເອົາໄວ້ມັນກະແຕກໃໝ່ ເດັດມັນກະແຕກໃໝ່. ງາມເນາະ ຂອງລາວນີ້ເນາະ ຜັກບົ້ງນະ ງາມອີ່ຫຼີ. ອັນບົວລະກະງາມໆ ຄອບຄົວຂອງທ້າວຂີ້ໄຮ່ ຜັກບົວກະງາມ. ມັນອັນແດງໆເນາະ ຫຼືວ່າມັນຍັງບໍ່ໄດ້ແກ່ບໍ່ຂອງຂ້ອຍນະ? ກະປູກພ້ອມດຽວກັນເດ້. ໂຕນີ້ບໍ່ຮູ້ວ່າມັນເປັນຫຍັງ ຂາດທາດອາຫານບໍ່ ຫຼືວ່າເປັນຍ້ອນເຂົາບໍ່ດີຕີນບໍ່ເອື້ອຍ? ເຂົາບໍ່ເຕາະຕີນມັນນີ້. ບໍ່ເຕາະ ມັນເຕາະໄດ້ແລ້ວ ມັນມີຕີນແລ້ວເດ້ ຕ້ອງເຕາະອອກ ມັນມີຕີນແລ້ວເຕາະໄດ້ແລ້ວນີ້. ມັນຄັນ ແມ່ນຄວາມມັນແລ້ວມັນໄຫ້ ເອີ ໃຫ້ມັນໄປບາຍ. ໂຕນັ້ນເນາະ ມັນຢາກຖີ່ໂພດບໍ່ ຜັກບົ້ງ ໂຕມັນຈັ່ງເປັນເຄັມໆ ໃບນ້ອຍໆເນາະ ຫຼືວ່າຄົນລະແນວບໍ່? ບໍ່ ມັນຄົນລະແນວ ແລ້ວມັນອັນດຽວກັນຫັ້ນແຫຼະ. ອໍ ງາມເນາະ ມັນຖີ່ ຍັງບໍ່ມີຜັກເສີມ ເຂົາຢາກໄດ້ຜັກເສີມຢູ່ເດ້. ຜັກເສີມເຂົາບໍ່ໄປໜອງບົວຫຼວງ. ອອກດອກແລ້ວ. ຄອບຄົວທ້າວຂີ້ໄຮ່ກະງາມ ອອກດອກແລ້ວເນາະ ນີ້ ເປັນດອກອີ່ຫຼີໄດ໋ນີ້. ກົກນ້ອຍໆ ອາຍຸບໍ່ທັນໄດ້ຮອດພໍເດືອນເນາະ. ເອີ ດອກຄູ່ກົກ. ຫົດເສົາແລງ ເສົາແລງ ເຈົ້າຊິເຮັດໃສ ເຈົ້າບໍ່ໄດ້ໄປທາງໃດ. ວນຂອງເຖົ້າເລ່ເນາະ ໂຕນີ້ ກະງາມຢູ່. ຫາກແຕ່ວ່າຮົ້ວເຈົ້ານີ້ຍັງບໍ່ໄດ້ເຮັດນີ້. ນີ້ມີແຕ່ລາວເຮັດ ບໍ່ເລ່ນຜັກກະຕູ້ນີ້ ຂ້ອຍຢ້ານງົວຄວາຍກາງຄືນຫັ້ນແຫຼະ ງົວກາງຄືນ ແບ້ມາກາງຄືນ. ອັນນີ້ນະມັນຊິຕາຍໂຫດອັນນີ້ລະ. ບໍ່ ດິນຊາຍມັນບໍ່ໄປທາງ ລອກ. ນັ້ນວ່າມາຊິກິນໝາກສາລີວ່າຊັ້ນເດ້. ເອີ ຍັງນ້ອງຈາຕະເກີດ. ນີ້ຄອບຄົວຂອງເຖົ້າເລ່ເນາະ. ເຂົ້າມາເບິ່ງມື້ນະ. ເອີ ຂ້ອຍຊິເຂົ້າມາເບິ່ງ. ເອົາໂລດ. ອັນນີ້ຄອບຄົວຂອງເຖົ້າເລ່ ຖືວ່າຜັກລາວງາມ ງາມພີ່ນ້ອງ ງາມແຮງອີ່ຫຼີ. ເຂົາສອນລາວຄືບໍ່ມານຳ ຜັກກາດລາວກໍງາມ. ຜັກບົວ ໂອ້ ຜັກບົວນີ້ຜັກຫອມປ້ອມມາງາມເນາະ. ຫອມປ້ອມມາງາມຂອງເຈົ້າຜັກບົວນີ້. ງາມອີ່ຫຼີ. ຈີ້ມເອົາ. ງາມນີ້ຜັດງາມຜັກບົວເນາະ ບັດໂຕນັ້ນຜັດບໍ່ຢາກງາມປານໃດ. ອັນເຈົ້າເຄີຍລົກໄປຂາຍແລ້ວບໍ່ນີ້? ຍັງ. ເຈົ້າຄືບໍ່ລົກໄປຂາຍຢູ່ຕະຫຼາດ? ອັນນີ້ແມ່ນສວນດອກພິກ ອັນເຮືອນທ້າວລິງ ຄອບຄົວທ້າວລິງເດີນີ້ເດີ. ມັນຄືບໍ່ຢາກງາມຂອງເຈົ້ານີ້ເນາະ. ກຳລັງຂຶ້ນເດ້. ກຳລັງຂຶ້ນບໍ່ນີ້? ເອີ ຫາກໍຕິດ ອັນ ໄດ້ຫົດຄູ່ມື້ຢູ່ບໍ່? ຫົດຄູ່ມື້ເນາະ. ແມ່ນ. ຜັກກາດເຈົ້າກໍ ຫາປູກໃໝ່ ງາມເລີຍເນາະ ຜັກກາດກໍດີ. ອັນນີ້ເຈົ້າຊິປູກຫຍັງດິນວ່າງນີ້? ຄັນມີແນວຊິປູກແມ່ນບໍ່? ນີ້ສວນຜັກລະ ສວນຜັກຄອບຄົວທ້າວລິງ. ຊິໃຫ້ເບິ່ງແບບຜ່ານໆເດີພີ່ນ້ອງເດີ ເບິ່ງແບບຜ່ານໆ. ຫອມປ້ອມລາວນີ້ງາມມາແຮງ ອອກໜາຫຼາຍ. ແຕ່ບັກພິກລາວຍັງບໍ່ເຫັນ. ສວນດອກພິກຄອບຄົວທ້າວທອງໄມ ຖືວ່າຜັກເດີ ຜັກລາວກໍງາມຢູ່. ອັນນີ້ຂຸດຂຸມຊິປູກຫຍັງນີ້? ປູກໝາກສາລີ. ປູກໝາກສາລີ. ໂດຍ. ຄອບຄົວທ້າວທອງໄມນີ້. ຜັກບົ້ງນີ້ຂາຍໄດ້ຫຼືບໍ່? ບໍ່ ເອົາອັນໃຫ້ມັນຢູ່ອີກປະມານທິດໜຶ່ງ. ມັນຍັງຂາຍບໍ່ໄດ້ ມັນຍັງຕ່ຳ. ບໍ່ ປະມານທິດໜຶ່ງແລ້ວລົກໄປນຳ ບໍ່ຕັດລວດ ມີແຕ່ຕົ້ນໃບໃຫຍ່ນີ້ລະຈັ່ງອັນລົກໄປນຳ ໃຫ້ເຂົາເຈົ້າຂາຍ ໃຫ້ເຂົາເຈົ້າຂາຍໄປນຳ ແລ້ວເຂົາໄດ້ເຫັນເງິນ ມັນກໍຊິມີກຳລັງໃຈຕື່ມ. ກະບອກເຂົາຢູ່ວ່າໃຫ້ລົກໄປຂາຍ ທຸກໆວັນຄານແລ້ວລົກໄປຂາຍ ໃຫ້ເຂົາເດັດເອົານະ ນີ້ ເດັດຕໍ່ ໂຕໃດມັນໃຫຍ່ ມັນກໍເປີດໂອກາດໃຫ້ໂຕນີ້ ໄປເບິ່ງຫຼາຍບ່ອນແລ້ວ ເຂົາໃຈເດີ ຫ້ອງນີ້ຄ່າມາ ງາມ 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 ຜັກບົວລາວນີ້ງາມ ຜັກບົວນີ້ງາມລະນີ້ ໄດ້ຂີ້ແບ້ເນາະ. ແມ່ນ. ເຂົາບໍ່ໄດ້ລ້ຽງແບ້ບໍ່? ບໍ່ ບໍ່ມີແບ້. ເຂົາໃສ່ ເຂົາມີຢູ່ ເຂົາເຮັດຢູ່. ອັນນີ້ຄັນມັນແຕກພໍ ແຕ່ມັນບໍ່ມີຂອບ. ມັນບໍ່ມີ ຍົກຂອບຂຶ້ນເນາະ. ເອີ ໜ້ອຍໜຶ່ງນະ ສ່ວນຂຶ້ນ. ຜັກບົວລາວຜັດງາມເດ້ຊອນ. ເອົາ ງາມກວ່າຄົນອື່ນ. ຄັນວ່າອັນນີ້ ແປວ່າຍົກຮ່ອງໂຕນີ້ຂຶ້ນນີ້ ແລະອັນລາວຫົດບໍ່ໄດ້ ແຮງລາວບໍ່ເຖິງ ແລະໃຫ້ມີແຕ່ໃຫ້ລາວປ່ອຍນ້ຳນີ້ ປ່ອຍມາຕາມຂອບມັນນີ້ຫະ. ລາວກໍຊິບໍ່ໄດ້ໃຊ້ແຮງງານຫຼາຍ. ແມ່ນ. ນີ້ຄອບຄົວແມ່ເຖົ້າ ແມ່ເຖົ້າຫຍັງກໍຊອນອັນນີ້ຮະ? ແມ່ເຖົ້າ ພໍ່ເຖົ້າຊຽງເຮືອງ. ບໍ່ມີ. ບໍ່ ນ້ຳບໍ່ໄດ້ເລິກ. ອັນນີ້ຄອບຄົວເຖົ້າແອ້ ອັນນີ້ ກອກນ້ຳລາວ ລາວພຸ້ນ ຢູ່ທາງໃຕ້ພຸ້ນ. ມັນບໍ່ໄດ້ເລິກ ພຽງຫົວເຂົ່ານີ້ແຫຼະ. ແມ່ນ. ແລະອັນເພິ່ນວ່າອັນທ້ອງລາວອັນມັນນ້ອຍຢູ່ ອັນລາວຫົດບໍ່ໄດ້ ກໍໝາຍຄວາມວ່າໃຫ້ລາວປ່ອຍນ້ຳ ປ່ອຍນ້ຳເຂົ້າເລີຍ. ບໍ່ ເອົາໄມ້ກໍໄດ້ ໄມ້ກໍໄດ້. ໄມ້ເປັນລຳນີ້ ອັນເອົາມາ ອັນຕີໃສ່ທາງສອງອັນກໍໄດ້. ບັດຂອງອັນແມ່ບົວງາມເຮັດແນວໃດພິທີປູກ? ຈະຖ່າຍວິດີໂອນະ ຍາກຮັກສາ ຫົດນ້ຳໃສ່ພຸ້ນນີ້ມັນບໍ່ພໍພຸ້ນ ແກ້ວພຸ້ນບໍ່ໄດ້ມີນະ. ບໍ່ ຂ້ອຍວ່າມັນຫຼາຍໂພດເດ້ພຸ້ນ. ບໍ່ ດິນນີ້ມັນແໜ້ນນີ້ ເຮົາຕ້ອງອັນນັ້ນ ບໍ່ໄດ້ສຽບ ບໍ່ໄດ້ໄຫງ່ດິນເນາະ. ເຮົາເອົາໄມ້ ຜັກບົ້ງນີ້ງາມແລ້ວເດ້. ກິນແນ່ເລີຍກອດເອີຍ ຈີມແນ່ນີ້. ຈີມ ຍົກໃຫ້ອາກາດມັນໂລ່ງ ມັນຈັ່ງຊິບໍ່ເປື່ອຍ. ວິຊາການກະສິກຳພຸ້ນນະ ມາບອກ ຂ້ອຍບອກນຳບໍ່ຄື. ຄືແນະນຳຜູ້ເຄີຍປູກ ບໍ່ແມ່ນວ່າແນະນຳກະສິກຳ. ດິນມັນບໍ່ແໜ້ນ ດິນມັນແໜ້ນແກ້ວ. ຜັກບົວຂ້ອຍໄປເບິ່ງວ່າດຽວນີ້ຫັ້ນ ມັນ ຮາກມັນບໍ່ຫຼາຍເນາະ. ມັນຢາກເປື່ອຍ ຫົວມັນບໍ່ຢາກງາມເດ້ເນາະ ຫົວມັນເນາະ ຫົວຜັກບໍ່ຢາກງາມແລ້ວ. ແມ່ ບາງຂອງລາວນີ້ມັນເປັນແບບນີ້ ມັນເປື່ອຍ ມັນເປື່ອຍນີ້ ດິນມັນກະຊຸ່ມຢູ່ເດ້. ແຕ່ບໍ່ຮູ້ສາເຫດວ່າເປື່ອຍຍ້ອນຫຍັງ ທີ່ເຈົ້າວ່າ ຕ້ອງໃຫ້ວິຊາການ ມັນເປັນເຊື້ອລາ. ເຮືອນນີ້ ລູກລາວເກົ້າ 11 ຍັງເກົ້າຄົນ ເກົ້າຄົນກັບ 11 ຄົນ. ເອົາເງິນໄວ້ຊື້ກິນເດີ 20,000 ເອົາ ຜັກບົ້ງກົກມັນຖີ່ໆ ເຈົ້າເດັດ ອັນນະ ດີທີ່ສຸດຫັ້ນ ເຈົ້າເອົາມີດມາປາດ ມັນຈັ່ງບໍ່ແຕກ ມັນຈັ່ງບໍ່ແຕກ. ຄັນມັນແຕກ ເອົາຜ້າກໍໄດ້ໄປ ເຮົາເອົາຜ້າ ຫຼືມີດວ່າເຮົາປາດເອົາ ມັນບໍ່ແຕກ ແລ້ວມັນແຕກ ມັນປົ່ງໄວ. ຄັນເຮົາເດັດແລ້ວມັນອັນນັ້ນ ຊ້ຳເດ້. ເດັດຂາຍໄດ້ແລ້ວເດ້ພີ່ນ້ອງ. ເອົາໃສ່ຮູບນິ້ງໃຫ້ດີໆເດີ. ໃຜຕ້ອງການຜັກບົ້ງສັ່ງໄດ້ເດີ. ໃຜຕ້ອງການຜັກບົ້ງ ເຈົ້າຖ່າຍວິດີໂອນະ ວິດີໂອນຳ ນິ້ງກໍໄດ້. ໃຜຕ້ອງການຜັກບົ້ງສັ່ງໄດ້ເດີ ຢູ່ຄຳປະແນເຮົາມີຜັກບົ້ງຂາຍ. ງາມໆ ງາມໆ ໃຫ້ເບິ່ງແດ່ໃກ້ໆ ງາມໆ ເດ້. ເອົາລຳມັນມາເຜົາ ເອີ ປວດເຫງົາ. ບໍ່ທັນໄດ້ໃຫຍ່ ມັນກໍຊິເປື່ອງແລ້ວນີ້. ເອີ ນີ້ພໍແລ້ວນີ້. ລົກຜັກ ລົກອີກ. ເວລາເຈົ້າຂາຍເນາະ ບໍ່ໃຫ້ຂາຍກຳ 5000 ໃຫ້ເຈົ້າຂາຍສາມກຳ 10 ວ່າຊີ້ ເຂົາໄປຂາຍຕໍ່ ເຂົາຈັ່ງຊິໄດ້ກຳໄລເຈົ້າ ເຂົາຈັ່ງຊິຊື້ເຈົ້າດຸ. ເກັບເອົາອີກດູຫາ ເກັບເອົາອີກດູ. ແມ່ນ 5,000 ເນາະ ແມ່ນ 5,000 ແລ້ວເຈົ້າແບະໆອອກ. ມັນເຈົ້າຂາຍໃຫ້ຕະຫຼາດ ເຈົ້າກໍຂາຍສາມອັນ 10 ເດີ ຂາຍສົ່ງເຂົາຫັ້ນເດີ. 5,000 ພໍແລ້ວ ພໍຢູ່ແລ້ວ 5,000 ໂພດ ມັນຊື້ໄປໂພດ. ຂ້ອຍກໍຊິເອົາ 10,000 ເອົາ ຊອບກໍ ຊິເອົາ 10,000. ຄົນບໍ່ເຄີຍຂາຍເນາະ ຖາມຂ້ອຍ. ເດີ ເດີ ນີ້ ນີ້ ເບິ່ງ ແປະ ແປະເອົາ. 15,000. ເອົານີ້ ເຈົ້າກໍເປັນ 10 ນີ້. ນີ້ຂ້ອຍກໍເປັນ 10,000 ນີ້ ເອົາ. 10 ນີ້ ຂ້ອຍກໍຊິເອົາ 10 ນີ້. ເອີ ເອົາ 10 ນີ້. ຂອງເພິ່ນນີ້ມັນພໍຂາຍເທົ່າໃດ ມັນໃຫຍ່ ຂອງລາວໂພດ ເງິນມັນນະ ກັນຫາ ບໍ່ໃຫຍ່. ເອົາຊື້ມາເທົ່າໃດ. ເອີ ຊື້ເທົ່າໃດ. ຊື້ໃຫ້ຄົນເບິດ 20,000. ເອີ ເກັບໃສ່ອີກ ໂພດໂລເຂົາເດ້. ຢຽບຫົວເພິ່ນໂລດ. ຄັນມີຄົນຕໍ່ກໍສາມອັນ 10 ກໍຂາຍອອກເດີ. ອັນນີ້ ອັນນີ້ຫາເພິ່ນ ນີ້ສອງຄົນນີ້ 20 ແລ້ວແນວ. ຜັກອັນນ່າ ຜັກອັນບໍ່ໄດ້ໃສ່ປູ ມີແຕ່ຜັກກິນແບບມັນໃຈ. ຜັກຊີວະພາບເລີຍ ຜັກປອດສານພິດ. ບໍ່ ບໍ່ເຂົ້າ. ແລ້ວຫ້ອງຢາຢູ່ຫ້ອງການພຸ້ນ. ຜັກ ຜັກທານວ່າເຮັດຫົວ ຂອງມື້ນີ້ມັນຍັງອ່ອນເນາະ ຄ່ອຍທະຍອຍຂາຍກໍໄດ້ ພໍໄດ້ນະ. ແລ້ວນະ ບັກເຜັດ ເຂົາເຈົ້າຊິໄດ້ເງິນຂອງເຈົ້າ. ເຈົ້າຊຳຊິຂາຍບັກເຜັດມັນແລ້ວນະ. ເວລາເຂົາລົງມາຊື້ບໍ່ ຫວານ ແລ້ວກໍ ມີກະຕ່າເຂົາຈອງຮຽບຮ້ອຍແລ້ວ. ອັນນີ້ມັນເປັນແທ້. ອັນນີ້ມັນເປັນ ອັນນີ້ມັນດອກແລ້ວບໍ່ແຫ້ງ. ມັນດອກແລ້ວເຜັດນະ. ອີກ 1 ເດືອນໄດ້ເກັບໝາກ. ອັນນີ້ລະຄືຜົນງານ ນີ້ບໍ່ ເກືອແຫ້ງ. ລົງເພຈຂອງອັນນັ້ນເດີ ຂອງອັນຄຳປະແນເດີ ວ່າມາສະໜັບສະໜູນເດ້. ໄດ້. ເດ້ ນາ ນາ ທ່ານນະ. ເອີ ຂີ້ດິນມາໃສ່ບາດນີ້ ຂີ້ດິນມາຫັ້ນອອກ ເພາະວ່າເວລາເຮົາຫົດຫັ້ນນະ ເວລາເຮົາຫົດນັ້ນນະ ບໍ່ໄຫຼອອກ ເຈົ້າ ມັນຈັ່ງຊິບໍ່ໄຫຼອອກຫັ້ນນະ ຄວາມໝາຍຫັ້ນ. ເອົາ ເປັນຈັ່ງໃດພີ່ນ້ອງ ຫຼັງຈາກທ່ຽວຊົມສວນຂອງຄອບຄົວປ້າໝາຍຢູ່ບ້ານຄຳປະແນຂອງພວກເຮົາແລ້ວ ເປັນຈັ່ງໃດ ຖືກອົກຖືກໃຈກັນຢູ່ບໍ່? ຄັນຖືກອົກຖືກໃຈກໍຢ່າລືມກົດໄລກົດແຊ ເປັນກຳລັງໃຈໃຫ້ພວກເຮົາດ້ວຍເນາະ. ກະມາມື້ນີ້ກໍມີຫຼາຍພາກສ່ວນ ກໍບໍ່ວ່າຈະເປັນທັງທ່ານຮອງເລຂາພັກເມືອງ ແລ້ວກໍຮອງເຈົ້າເມືອງເນາະ ທີ່ໄດ້ມາຮ່ວມ ແລ້ວກໍຊື້ຜັກຊ່ອຍຄອບຄົວປ້າໝາຍຂອງພວກເຮົານີ້ແຫຼະ ຄົນລະໄມ້ຄົນລະມືພີ່ນ້ອງ. ຜູ້ໃດຕ້ອງການຜັກກໍສັ່ງໄດ້. ຈາກລາທ່ານຜູ້ຊົມມາກ່ອນພີ່ນ້ອງ ມື້ນີ້ສວຍແລ້ວ ພໍ້ກັນໃໝ່ ແມ່ນ ພໍ້ກັນໃໝ່ຄລິບໜ້າ. ສຳລັບຄລິບນີ້ ບ່າວບ້ານນອກລາເມືອກ່ອນພ້ອມທີມງານ. ບາຍບາຍ ເມືອກ່ອນເດີພີ່ນ້ອງເດີ ຢູ່ດີມີແຮງ.